ແຈ້ງເຕືອນ ພາຍຸແມັດມູສະບັບທີ 3 ແຂວງພາກເໜືອກຽມຮັບມື ຈະມີຝົນຕົກໜັກ ແລະ ລົມແຮງ ວັນທີ 6 ຫາ 7 ຕຸລາ 2025. ກົມອຸຕຸນິຍົມ ແລະ ອຸທົກກະສາດ ແຈ້ງເຕືອນໄພພາຍຸໝູນເຂດຮ້ອນແມັດມູ ໃນລະຫວ່າງວັນທີ 5 ຫາ 7 ຕຸລາ 2025 ສະບັບທີ 3 ວ່າ ໃນເວລາ 7 ໂມງຂອງວັນທີ 5 ຕຸລາ 2025 ພາຍຸໝູນເຂດຮ້ອນແມັດມູ ຫົວທີ 21 ປະຈຳປີ 2025 ມີຈຸດສູນກາງຢູ່ເສັ້ນຂະໜານທີ 21.1 ອົງສາເໜືອ ແລະ ເສັ້ນແວງທີ 111.8 ອົງສາຕາເວັນອອກ ໄດ້ເຄື່ອນທີ່ຜ່ານເກາະໄຫໜານ ສປ ຈີນ. ຈາກນັ້ນ ຄາດວ່າຈະມຸ່ງໜ້າເຂົ້າສູ່ພາກເໜືອຂອງ ສສ ຫວຽດນາມ ໃນລະຫວ່າງວັນທີ 5 ຫາ 6 ຕຸລາ 2025 ແລະ ອ່ອນກຳລັງລົງກາຍເປັນພາຍຸດີເປຣສຊັນ ແລະ ຈະອ່ອນກຳລັງລົງຕາມລຳດັບ ກາຍເປັນຫຍ່ອມຄວາມກົດດັນອາກາດຕ່ຳ. ສຳລັບ ສປປ ລາວ ອາດຈະໄດ້ຮັບຜົນກະທົບທາງອ້ອມຕໍ່ພາຍຸຫົວນີ້ ເນື່ອງຈາກວ່າລົມມໍລະສຸມຕາເວັນຕົກສຽງໃຕ້ຈະມີກຳລັງແຮງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ແລະ ຈະເຮັດໃຫ້ເກີດມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍໃນແຕ່ລະພາກ ແລະ ຈະມີຝົນຕົກປານກາງຫາໜັກ ພ້ອມລົມພັດແຮງຢູ່ບາງທ້ອງຖິ່ນແຂວງພາກເໜືອ ໃນໄລຍະວັນທີ 6 ຫາ 7 ຕຸລາ 2025. ດັ່ງນັ້ນ ຈຶ່ງແຈ້ງເຕືອນປະຊາຊົນບັນດາເຜົ່າ, ອົງການປົກຄອງເມືອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ລວມທັງນະຄອນຫຼວງວຽງຈັນ ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ອາດຈະເຮັດໃຫ້ເກີດມີດິນເຈື່ອນ, ນ້ຳປ່າໄຫຼຊຸແຮງ, ນ້ຳຖ້ວມຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.